ມື້ນີ້ຊິເວົ້າເລື່ອງກົດ 95%, 4% ແລະ 1% ເນາະ. 95% ນີ້ແມ່ນວ່າ ເອີ້ນວ່າຄົນຈຳນວນ 95% ນີ້ ມັກຈະເຮັດຄືກັນທຸກຢ່າງເນາະ ຫຼືວ່າເຮັດຕາມກະແສ. ເພາະຊັ້ນຊະຫັ້ນນະ ເຫັນໝູ່ເຮັດແລ້ວກະເຮັດ ເຫັນໝູ່ໄດ້ແລ້ວກະໄດ້. ສ່ວນວ່າ 4% ນີ້ລະແມ່ນວ່າຈະເຮັດຕ່າງ. ຄົນ 95% ນັ້ນ ຫຼືວ່າຫາວິທີ ແລະ ຊ່ອງທາງ ແຕ່ວ່າເຮັດຕ່າງ ເພື່ອວ່າອັນໃດທີ່ວ່າຄົນ 95% ນັ້ນຂາດ ລະຄົນ 4% ນີ້ລະເຂົາລະມີ ແລ້ວເຂົາລະສາມາດຄຸມພວກ 95% ນັ້ນໄດ້ເນາະ. ແລ້ວບາດນີ້ຄົນ 1% ນີ້ລະແມ່ນວ່າສາມາດຄຸມໄດ້ອີກ ອັນຄົນ 95% ນັ້ນອີກເນາະ ຫຼືວ່າເອີ້ນວ່າເອລິດຫັ້ນນະ. ແລ້ວບາດນີ້ນະ ເຮົານີ້ຢ່າງຂີ້ຮ້າຍ ບໍ່ໄດ້ຢູ່ກຸ່ມ 1% ເຮົາກະໃຫ້ມັນຢູ່ໃນກຸ່ມ 4% ນີ້ຊະເນາະ. ກຸ່ມ 1% ນີ້ຄືຊິຍາກລະ ຊິຢູ່ໄດ້ຫັ້ນນະເນາະ. ເພາະວ່າມັນທັອບສູງສຸດແລ້ວຫັ້ນນະ ແລ້ວເຮົາເອົາທັອບ 4% ນີ້ຊະຫັ້ນນະ. ແລ້ວເຮົາສັງເກດເບິ່ງວ່າ ເວລາເຮົາມີບັນຫາບໍ່ ຫຼືວ່າມີອັນນັ້ນບໍ່ ເປັນເລື່ອງເປັນລາວບໍ່ ຫຼືອັນໃດກໍຢ່າ ສັງເກດເບິ່ງໂລດວ່າ ມັນຈະມີຄົນມາດ່າຊັງເຮົານີ້ຈຳນວນຫຼາຍ. ແຕ່ວ່າມີບໍ່ ຄົນທີ່ວ່າບໍ່ສົນໃຈເຮົາ ຫຼືວ່າບໍ່ຊຸບຊິບນິນທາເຮົາຫັ້ນນະ ມີຈຳນວນໜ້ອຍ. ເພາະວ່າເຮົາຄິດໄລ່ເບິ່ງວ່າ 95% ຕົວຢ່າງວ່າ ບ້ານໜຶ່ງມີ 100 ຄົນເນາະ ກໍ 95 ຄົນລະທີ່ເຂົາຄິດແບບນັ້ນຫັ້ນນະ. ສ່ວນອີກສີ່ຄົນນີ້ຖືວ່າເຂົາບໍ່ສົນແລ້ວ ເຂົານະ ເພາະເຂົາມີແນວຄິດເປັນຂອງເຂົາ ມີແນວເຮັດເປັນຂອງເຂົາ ແລ້ວເຂົາບໍ່ສົນ ແລ້ວໃຜຊິເຮັດຫຍັງ ຊິເປັນຫຍັງ ເຂົາບໍ່ໄດ້ສົນນະ ຫັ້ນນະ. ສ່ວນວ່າ 1% ນັ້ນແຮ່ງຮ້າຍແລ້ວ ອັນນັ້ນ ມັນມີແຕ່ຊິຫາວິທີແນວໃດທີ່ວ່າໃຫ້ກູຢູ່ເໜືອພວກນີ້ນີ້ໝົດແລ້ວຫັ້ນນະ. ສະນັ້ນແຫຼະ ເວລາທີ່ວ່າເຈົ້າຜິດພາດມາບໍ່ ເຈົ້າລົ້ມບໍ່ ເຈົ້ານັ້ນມາເລີຍ ເຈົ້າບໍ່ຕ້ອງເສຍໃຈ. ການທີ່ວ່າມີຄົນຮຸມມາດ່າເຈົ້າ ມາຊຸບຊິບນິນທາເຈົ້ານັ້ນນະ ບໍ່ຕ້ອງເສຍໃຈ. ໃຫ້ເຈົ້າເຂົ້າໃຈນີ້ວ່າ 95% ແນວໃດເຈົ້າກໍໜີບໍ່ພົ້ນ. ເຈົ້າຕ້ອງໂດນແນ່ໆ ອັນຄວາມນີ້ນີ້ນະ ເນາະ. ມີແຕ່ວ່າເຈົ້າຊິເຮັດວິທີໃດໃຫ້ເຈົ້າຢູ່ໃນກຸ່ມ 4% ນີ້ໄດ້ລະພໍເນາະ. ສ່ວນກຸ່ມ 95% ນີ້ ແນ່ນອນຢູ່ແລ້ວ ເຂົາມີຈຳນວນຫຼາຍກວ່າເນາະ ເຂົາກໍມີສຽງຫຼາຍກວ່າແມ່ນບໍ່? ເຂົາຈະມາເວົ້າກັບເຈົ້າແນວນີ້ແນວນັ້ນ ເພື່ອດຶງໃຫ້ເຈົ້າມາຢູ່ໃນກຸ່ມຂອງເຂົາ ແນວນັ້ນໃດ໋. ສິ່ງທີ່ເຮົາທີ່ວ່າຈະຕໍ່ສູ້ນັ້ນໄດ້ທີ່ສຸດແມ່ນໂຕນີ້ນີ້ແຫຼະ. ໃຫ້ເຮົາເຂັ້ມແຂງ ໃຫ້ເຮົາຕໍ່ສູ້ໄດ້ນີ້ນະ. ຄັນວ່າບໍ່ຊັ້ນນີ້ ເຮົາບໍ່ສາມາດຕໍ່ສູ້ ບໍ່ເຂັ້ມແຂງໄດ້ນີ້ ນີ້ຖືວ່າສຸດທ້າຍເຮົາກໍມາຢູ່ໃນກຸ່ມ 95% ນີ້ແຫຼະ. ຈັກໜ້ອຍວ່າເງິນເຟີ້ ເຂົ້າຂອງແພງ ກໍມີແຕ່ຈົ່ມວ່າ ໂອ້ ຕາຍລະ ເປັນອັນນີ້ນະ. ເຄື່ອງຂອງນັບມື້ນັບແພງ ວ່າມັນຕົ້ນນັບມື້ນັບລົງລາຄາ ເຂົ້າກໍນັບມື້ນັບລົງລາຄາ ຊິເຮັດແນວໃດ? ເປັນອັນນີ້ນະຕາຍ. ແຕ່ວ່າບໍ່ສາມາດເຮັດຫຍັງໄດ້ ອັນພວກ 95% ນີ້ ໄດ້ແຕ່ຈົ່ມແນວນີ້ແຫຼະ ແລ້ວກໍຊຸບຊິບນິນທາ ແລ້ວກໍເວົ້າກັນໄປໃນທົ່ວບ້ານທົ່ວເມືອງນີ້ລະ ແຕ່ວ່າບໍ່ສາມາດເຮັດຫຍັງໄດ້. ແຕ່ວ່າຄົນ 4% ນີ້ຫັ້ນ ເຂົາວ່າ ໂອ້ ມັນຕົ້ນລົງລາຄາແນວນີ້ ກູຕ້ອງມີວິທີຫາໂອກາດຫາເງິນນຳມັນຕອນທີ່ວ່າມັນລົງລາຄາ. ມັນເປັນແນວນັ້ນ ອັນຄົນ 4% ນີ້ນະເນາະ. ເຮົາລະແມ່ນພະຍາຍາມໄປຢູ່ບ່ອນນັ້ນ. ຍົກຕົວຢ່າງຄືຂ້ອຍນີ້ ຂ້ອຍເລືອກທີ່ວ່າຈະຖິ້ມອາຊີບລົດໄຖ ທັງໆທີ່ວ່າຂ້ອຍມີລາຍໄດ້ຢ່າງຕ່ຳກໍຄືວ່າມື້ໜຶ່ງບໍ່ຕ່ຳກວ່ານັ້ນໃດ໋ 3 ລ້ານໃດ໋ ມື້ໜຶ່ງໃດ໋. ແຕ່ວ່າ ເຈົ້າໄດ້ຢູ່ມື້ໜຶ່ງ 3 ລ້ານ ແຕ່ວ່າເຈົ້າໄປມື້ໃດເຈົ້າຈັ່ງໄດ້ ມັນເປັນແນວນີ້ຫັ້ນນາ. ແລ້ວສະແດງວ່າເຈົ້າເນາະ ມັນຊິຖືກກຸ່ມຢູ່ບ່ອນວ່າແຮງງານບວກກັບເວລາຈຶ່ງເທົ່າກັບເງິນ. ເດ້ ເຈົ້າມັນຖືກຂໍ້ໂຕນີ້ ໝາຍຄວາມວ່າຄັນເຮົາຢູ່ຂໍ້ນີ້ນີ້ ມັນມີຂໍ້ຈຳກັດໝົດທັງສອງເນາະ. ຂໍ້ຈຳກັດໝົດທັງສອງກໍຄືວ່າ ຄັນເຈົ້າບໍ່ມີແຮງງານເນາະ ແຮງງານເປັນສູນ ແລ້ວມາບວກກັບເວລານີ້ ເວລານີ້ມັນຊິມີເປັນຮ້ອຍເປັນພັນຢູ່ກໍຢ່າ ແຕ່ວ່າສຸດທ້າຍມັນກໍເທົ່າສູນຄືເກົ່າເນາະ ເພາະວ່າເຈົ້າບໍ່ໄດ້ໄປເດ້ ແມ່ນບໍ່? ເຈົ້າກໍບໍ່ໄດ້ເງິນຄືເກົ່າ. ແລ້ວບັດນີ້ສົມມຸດເຈົ້າມີແຮງງານເນາະ ເຈົ້າບໍ່ມີເວລາ ຊິວ່າເນາະ ອັນແຮງງານນີ້ມາບວກກັບເວລານີ້ ກໍເທົ່າສູນຄືເກົ່າ. ນີ້ ສະແດງວ່າເຈົ້າມີໂອກາດເສຍໝົດທັງສອງ ທັງເວລາ ແລ້ວກໍທັງແຮງງານ ຊີ້ນີ້ນາ. ແລ້ວບັດນີ້ຄັນສົມມຸດວ່າເຮົາຝືນຕໍ່ໄປເນາະ ຖ້າສົມມຸດວ່າມື້ໜຶ່ງ ເອົາ ສົມມຸດວ່າຊິມີຜູ້ຖາມຂຶ້ນມາອີກວ່າ ເອົ້າ ຄັນວ່າແນວນັ້ນມັນກະບໍ່ມີເວລາ ມັນກະມືດຢູ່ຕະຫຼອດ 24 ຊົ່ວໂມງຕິ ອັນນີ້ມັນມີມືດແລ້ວລະຮຸ່ງເດ້ ມັນບໍ່ແມ່ນແນວນັ້ນ. ອັນວ່າເຈົ້າບໍ່ມີເວລາ ຄືວ່າໜຶ່ງມາ ຍາມເຈັບຍາມເປັນ ສົມມຸດວ່າເຈົ້າບໍ່ເປັນກໍຢ່າ ລະມີຄົນຢູ່ເຮືອນເຈົ້າເປັນ ຫຼືວ່າພີ່ນ້ອງເຈົ້າເປັນ ເຈົ້າກໍໄດ້ໄປເບິ່ງເຂົາຢູ່ໂຮງໝໍ ໄປເຝົ້າເຂົາຢູ່ໂຮງໝໍ ນັ້ນລະຄືເຈົ້າບໍ່ມີເວລາແລ້ວ. ຄັນເຈົ້າມີເວລາແມ້ ມື້ນີ້ນະ ບໍ່ໄດ້ເຝົ້າຄົນຢູ່ເຮືອນເຈົ້າແມ້ ພີ່ນ້ອງເຈົ້າແມ້ ເຈົ້າໄປຫາເງິນໄດ້ແລ້ວເດ້ເນາະ ແນວນັ້ນເດ້. ແຕ່ວ່າອັນນີ້ມັນສະແດງວ່າເຈົ້າມີເວລາແລ້ວນີ້. ສະນັ້ນລະຂ້ອຍກໍເລີຍວ່າເລືອກທີ່ຈະຢຸດອາຊີບນັ້ນ. ເພາະວ່າຫຍັງ? ເພາະວ່າຕອນນີ້ນີ້ຂ້ອຍ 40 ແລ້ວ ສະແດງວ່າຂ້ອຍຍັງມີເວລາເຮັດສ້າງຢູ່ໃນຜືນແຜ່ນດິນຕອນນີ້ນີ້ພຽງແຕ່ 20 ປີ. ຮອດ 60 ແລ້ວ ເຖິງວ່າເຮົາບໍ່ຕາຍ ເຮົາກໍເຮັດຫຍັງບໍ່ໄດ້ນັ້ນແຫຼະ ມີແຕ່ຢູ່ກໍເປັນພາລະໃຫ້ແກ່ລູກຊື່ໆ ແມ່ນບໍ່? ມີແຕ່ນັ່ງນອນຖ້າກິນນຳລູກ. ຄັນເຮົາບໍ່ຕຽມພື້ນຖານໄປແຕ່ຕອນນີ້ນັ້ນນະ ລູກມາເດ້ ເຂົາຊິເອົາຫຍັງມາໃຫ້ເຮົາກິນ? ນີ້ລະຄືເຫດຜົນຫຼັກໆ ທີ່ວ່າຂ້ອຍເລືອກທີ່ຈະມາເຮັດອາຊີບກະເສດປະສົມປະສານນີ້ນະ. ແລ້ວຊິມີຄົນມາຖາມອີກວ່າ ເອົ້າ ເຮັດອາຊີບປະສົມປະສານ ມັນກໍຕ້ອງໃຊ້ເວລາໃຊ້ແຮງຄືກັນບໍ່ ຫັ້ນຕິ? ແມ່ນ, ຂ້ອຍບໍ່ປະຕິເສດ, ຂ້ອຍບໍ່ຖຽງ, ແຕ່ວ່າມັນໃຊ້ເວລາໜັກໜ່ວງທີ່ສຸດ ແລະ ແຮງງານໜັກໜ່ວງທີ່ສຸດ ພຽງແຕ່ 3 ປີ ຫາ 5 ປີ ຖ້າເຮົາເຮັດປະສົມປະສານ. ແລ້ວຫຼັງຈາກນັ້ນ ໝາຍຄວາມວ່າເຮົາກໍຍັງໃຊ້ແຮງງານຄືເກົ່າ, ໃຊ້ເວລາຄືເກົ່າ, ແຕ່ວ່າມັນໃຊ້ນ້ອຍລົງ. ຂ້ອຍຍົກຕົວຢ່າງວ່າ ເຮັດສວນຢາງພາລາ, ເຈົ້າເຮັດຢາງພາລາເນາະ, ເຈົ້າກໍໃຊ້ແຮງງານ ແລະ ເວລາໃນການບຳລຸງຮັກສາຕັດຫຍ້ານະ 5 ປີ ເຈົ້າຈຶ່ງສາມາດກຣີດໄດ້. ນີ້ ແລະ ເມື່ອຮອດ 5 ປີແລ້ວເດ້ຊັ້ນນະ ບັດນີ້ນະ ເຈົ້າກໍບໍ່ໄດ້ເຮັດໜັກແນວແລ້ວ ແມ່ນບໍ່? ວຽກເຈົ້ານະ ເຮັດເບົາໆລະສຳບາຍແລ້ວ. ຫຼືວ່າເຈົ້າຊິຢູ່ແຕ່ເຮືອນກໍໄດ້, ຈ້າງຄົນໄປກຣີດກໍໄດ້ນະ, ເຮົາກໍເອົາເປີເຊັນໃຫ້ເຂົາ. ແນ່ ມັນເປັນແນວນີ້. ຄັນສົມມຸດວ່າເຈົ້າເຮັດອັນຄືຂ້ອຍວ່ານີ້ເນາະ, ເຮັດ ສົມມຸດວ່າສວນມັນຕົ້ນ ສວນນີ້ເນາະ, ເຈົ້າລອງເບິ່ງແມ້, ເຈົ້າຊິເຮັດ 5 ປີ 10 ປີ 20 ປີ ທຸກປີ, ເຈົ້າກໍຍັງໄດ້ໃຊ້ແຮງງານ ແລະ ເວລາເທົ່າໆກັນຢູ່ໄດ໋. ມັນບໍ່ໄດ້ປ່ຽນແປງຫຍັງຈັກຢ່າງໄດ໋ເນາະ. ຄັນເຈົ້າບໍ່ເຮັດນີ້ ສົມມຸດວ່າເນາະ ຄືແຮງງານນີ້ເນາະ, ແຮງງານເຈົ້າບໍ່ໄປນີ້ ມັນກໍຄືເກົ່າເນາະ. ໝາຍຄວາມວ່າທັງແຮງງານ ແລະ ທັງເວລານີ້ ຄັນສົມມຸດວ່າເຈົ້າເຮັດໄຮ່ມັນຕົ້ນນີ້ນະ ມັນຂາດບໍ່ໄດ້ເລີຍໄດ໋. ຄັນບໍ່ຊັ້ນນະ ເຈົ້າກໍບໍ່ໄດ້ເງິນ ເພາະວ່າມັນຈຳເປັນເດ້ ຄືວ່ານັ້ນເນາະ, ແຮງງານບວກເວລາຈຶ່ງເທົ່າກັບເງິນ. ນີ້ ຕາມສູດຂອງມັນນີ້ນະ. ແລ້ວບັດນີ້ລະ ທີ່ວ່າຂ້ອຍເຮັດກະເສດປະສົມປະສານນີ້ລະ ມັນ ທີ່ວ່າມັນຕອກຢ້ຳທີ່ສຸດ ສຳຄັນທີ່ສຸດກໍຄືວ່າມັນມີສູດອັນຂອງເງິນຕົວໜຶ່ງ ອັນທີ່ວ່າເຂົາເຈົ້າບອກວ່າ 50 30 ແລ້ວກໍ 20 ຫຼືວ່າ 50 10 10 10 10 10 ຫັ້ນນະ. ແລ້ວສົມມຸດວ່າເນາະ ຖ້າເຮົາເຮັດກະເສດປະສົມປະສານ ນີ້ ໂຕກະເສດປະສົມປະສານນີ້ ເຮົາຮູ້ດີຢູ່ແລ້ວເນາະວ່າ ໜຶ່ງ ຕອນທຳອິດເນາະ ຕາມຫຼັກສູດຂອງມັນແມ່ນບໍ່? ຄືເຮົາເຮັດໃຫ້ພໍຢູ່ພໍກິນ ໃຫ້ເຮົາມີຢູ່ມີກິນສາກ່ອນ ນັ້ນລະເນາະ. ອັນຊ່ວງປີ 1 ຫາ 5 ປີນັ້ນນະ ໃຫ້ເຮົາມີຢູ່ມີກິນສາກ່ອນ. ຄຳວ່າກະເສດປະສົມປະສານນີ້ ເຮົາກໍຮູ້ຢູ່ແລ້ວເນາະ ແມ່ນບໍ່ວ່າ ລ້ຽງສັດກໍລ້ຽງຫຼາຍຊະນິດ ແຕ່ວ່າລ້ຽງຈຳນວນນ້ອຍ, ປູກຝັງກໍປູກຫຼາຍຊະນິດ ແຕ່ວ່າປູກຈຳນວນນ້ອຍ. ແລະເມື່ອມັນເປັນອັນນັ້ນເນາະ ເຮົາມີຢູ່ມີກິນແລ້ວ ແລ້ວມັນມາເຂົ້າກັບກົດໂຕນີ້ນີ້ເນາະ ສົມມຸດວ່າ 50 30 ແລ້ວກະ 20 ເນາະ. ບາດນີ້ອັນ 50 ນີ້ແມ່ນຫຍັງ? 50 ນີ້ແມ່ນຄ່າໃຊ້ຈ່າຍທີ່ຈຳເປັນ ແລ້ວບາດນີ້ອັນ 20 ນີ້ແມ່ນເອີ້ນວ່າອັນກໍລະນີສຸກເສີນເນາະ ສ່ວນວ່າອັນ 30 ນີ້ແມ່ນເງິນທີ່ວ່າເກັບສຸກເສີນເນາະ ສ່ວນວ່າອັນ 20 ນີ້ແມ່ນເງິນທີ່ວ່າເຮົາຈະໄປລົງທຶນ. ແລ້ວບາດນີ້ເຈົ້າຄິດເບິ່ງວ່າຄ່າໃຊ້ຈ່າຍທີ່ຈຳເປັນນີ້ນະ ກໍຄືວ່າກິນຢູ່ເຮົານີ້ລະ ເຈັບເປັນນີ້ລະເນາະ ມັນແມ່ນມັນຢູ່ໃນ 50 ເປີເຊັນນີ້. ຖ້າສົມມຸດເຮົາເຮັດກະເສດປະສົມປະສານສຳເລັດແລ້ວ ຄ່າໃຊ້ຈ່າຍໂຕຈຳນວນ 50 ເປີເຊັນນີ້ນະ ກໍບໍ່ໝາຍຄວາມວ່າເຮົາຈະຕັດອອກໝົດ 50 ດອກ. ຖ້າສົມມຸດວ່າເຮົາເຮັດໄດ້ ໃຫ້ມັນໄດ້ຮອດ 10 ເປີເຊັນ ຫຼືວ່າ 20 ເປີເຊັນແລ້ວນີ້ນະ ແລ້ວເຮົາເອົາໂຕ 20 ເປີເຊັນທີ່ວ່າໂຕ 50 ນີ້ເນາະ ຫຼຸດລົງມາ ມັນເປັນ 30 ແລ້ວມາບວກໃສ່ໂຕ 20 ເປີເຊັນທີ່ວ່າເຮົາເອົາໄປລົງທຶນນີ້ ກໍເປັນ 40 ເປີເຊັນເດ້. ສະແດງວ່າເຮົາມີເງິນໄປລົງທຶນອັນອື່ນຫຼາຍຂຶ້ນແລ້ວ. ຖ້າເຮົາບໍ່ເຮັດກະເສດປະສົມປະສານ ຕົວຢ່າງງ່າຍໆ ຄືໄຮ່ມັນນີ້ເນາະ ຄືເຮົາເຮັດຜ່ານມານີ້ແຫຼະ ຕອນເດືອນ 1 ຫາເດືອນ 4 ນີ້ຖືວ່າເງິນເຕັມກະເປົາເນາະ ແຕ່ວ່າເລີ່ມເດືອນ 6 ໄປແລ້ວນີ້ ບໍ່ມີເງິນຈັກກີບຕິດໂຕນັ້ນແຫຼະ. ເພາະວ່າຫຍັງ? ເພາະວ່າເຮົາເອົາເງິນໄຮ່ມັນຕົ້ນຫັ້ນ ເຮົາຮູ້ແຕ່ຈຳນວນຕົວເລກຂອງມັນເນາະ ເພາະວ່າເຮົາໄປເນັ້ນເບິ່ງແຕ່ວ່າອັນບິນທີ່ວ່າຫວຽດຈີນເອົາມາໃຫ້ນັ້ນ ແຕ່ວ່າເຮົາບໍ່ໄດ້ເບິ່ງບ່ອນທີ່ວ່າອັນຄ່າໃຊ້ຈ່າຍຂອງເຮົານັ້ນຫັ້ນນາ. ຄັນເຮົາໄປເບິ່ງຄ່າໃຊ້ຈ່າຍຂອງເຮົາແມ້ ສຸດທ້າຍມາແມ້ ເງິນເຮົາບໍ່ເຫຼືອຈັກກີບ ອັນເຮົາເຮັດໄຮ່ມັນຕົ້ນນະ. ຍ້ອນວ່າເຮົາບໍ່ໄດ້ເບິ່ງສູດໂຕນີ້ນີ້ວ່າ 50 20 30 ນີ້ເນາະ ອັນທີ່ຈິງມັນຄ່າໃຊ້ຈ່າຍມັນໜັກຢູ່ບ່ອນນີ້. ຖ້າສົມມຸດວ່າເຮົາເຮັດກະເສດປະສົມປະສານນີ້ສຳເລັດແລ້ວເນາະ ມັນຫຼຸດໂຕນີ້ລົງໄປແລ້ວ ເຮົາໄດ້ເງິນໂຕ 40 ເປີເຊັນນີ້ ເຮົາສາມາດໄປລົງທຶນເຮັດອັນອື່ນໄດ້. ຖ້າສົມມຸດເຮົາລົງທຶນແລ້ວເຮົາລົ້ມ ຫຼືວ່າເຮົາມີບັນຫາເນາະ ເຮົາກໍຍັງມີອັນໂຕທີ່ວ່າຄືຂ້ອຍວ່ານີ້ ກະເສດປະສົມປະສານນີ້ ຈັ່ງຖ້າເຮົາຢູ່. ມັນເປັນອັນນີ້ນະ ຄືໝາຍຄວາມວ່າເຮົາຫຼຸບທຶນກໍຢ່າ ບໍ່ມີເງິນກໍຢ່າ ແຕ່ວ່າມາເຮືອນເຮົາ ເຮົາກໍຍັງມີອັນເປັດ ມີໄກ່ ມີໝູ ມີໝາ ມີງົວ ມີຄວາຍ ມີຜັກ ມີໜໍ່ກິນຢູ່ເຮືອນເຮົາຢູ່ ເຂົ້າເຮົາກໍມີກິນຢູ່ ມັນເປັນແນວນີ້. ຄັນເຮົາຍັງມີກິນ ເຮົາກໍຍັງມີແຮງຢູ່ ເຮົາກໍຍັງມີແຮງທີ່ຈະເຮັດຕໍ່ໄດ້ຢູ່. ເຮົາລົ້ມໂຕນີ້ກໍຢ່າ ເຮົາກໍຍັງໄປເຮັດໂຕອື່ນໄດ້. ແຕ່ຖ້າວ່າເຮົາລົ້ມໂຕນີ້ແລ້ວ ເຂົ້າກິນກໍບໍ່ມີ ເຮືອນຢູ່ກໍບໍ່ມີນີ້ ອ້າວ ມັນໜັກເດ້ບາດນີ້ ມີບັນຫາເດ້.